ໃຫ້ຢູ່ດີມີແຮງເດີແມ່ເດີ ທີ່ຊ່ວຍລູກຫຼານ ທາງຄອບຄົວອ້າຍແກ້ວ ໃຫ້ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເດີແມ່ເດີ ສາທຸ. ເພິ່ນກໍວ່າເຫັນເຈົ້າແບບບໍ່ມີເຄື່ອງປຸງອາຫານເນາະ. ໂດຍ. ເພິ່ນກໍເລີຍວ່າ ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກໍຕ່າງປະເທດນຳເດີ. ສຳລັບຄລິບນີ້ ບ່າວພອນກໍຕາມຕໍ່ຊີວິດທາງອ້າຍແກ້ວເນາະ. ຕອນນີ້ບ່າວພອນກໍໄດ້ມາຢູ່ທີ່ເຮືອນອ້າຍແກ້ວເນາະພີ່ນ້ອງ. ກໍຄືມື້ວັນກ່ອນນະ ທາງອ້າຍແກ້ວນະ ຫາບ່າວພອນເພື່ອຈະພາເພິ່ນໄປຫາບ້ານພໍ່ຕາ ໄປຕາມຫາເມຍເພິ່ນເນາະ. ຊຶ່ງບ່າວພອນກໍໄດ້ມາເນາະພີ່ນ້ອງ ມາແລ້ວເພິ່ນກໍບອກວ່າ ເພິ່ນໄປຕັ້ງແຕ່ມື້ວານນີ້ ເພິ່ນໃຈຮ້ອນເນາະ ເພາະວ່າມື້ວານນີ້ບ່າວພອນກໍຕິດພາລະກິດ ກໍເລີຍບໍ່ໄດ້ພາເພິ່ນໄປ ນັດເພິ່ນມື້ນີ້ເນາະ. ເພາະວ່າອັນຊິພາເພິ່ນໄປ ເພິ່ນວ່າເພິ່ນມາແລ້ວເນາະພີ່ນ້ອງ ມາແຕ່ຄືນນີ້ເນາະ. ບໍ່ໜ້າແຫຼະ ບ່າວພອນເຫັນເພິ່ນຢູ່ພຸ້ນ ຢູ່ທາງໄປຕາງວາຍໂຄກເນາະ. ບ່າວພອນໄປອັບຄລິບແລ້ວເຫັນເພິ່ນອັດສອງອັດສາມກັບລູກເພິ່ນໄປເນາະພີ່ນ້ອງ. ເພິ່ນໄປແລ້ວ ເພິ່ນມາຊ່ວງຄ່ຳໆມື້ວານນີ້ເນາະ ເພິ່ນວ່າມາເດິກແດ່ເນາະ. ເຊິ່ງບ່າວພອນກໍຊິໄດ້ເຂົ້າໄປສອບຖາມເພິ່ນເນາະພີ່ນ້ອງ ວ່າຫຼັງຈາກໄປແລ້ວ ພໍ່ຕາວ່າຈັ່ງໃດ ໄດ້ຮູ້ເບາະແສຂອງເມຍເພິ່ນບໍ່ເນາະພີ່ນ້ອງ. ເຊິ່ງສຳລັບຄລິບນີ້ກະຊິມາແຈ້ງຂ່າວດີກໍວ່າໄດ້ ສຳລັບຄອບຄົວທາງອ້າຍແກ້ວເນາະພີ່ນ້ອງ ກໍຄືມີແມ່ຢູ່ທາງຕ່າງປະເທດນີ້ແຫຼະເນາະ ກໍຄືເພິ່ນສົ່ງເງິນມາໃຫ້ເນາະພີ່ນ້ອງ ເພິ່ນສົ່ງເງິນມາໃຫ້ ໜ້າຈະເປັນຄັ້ງສຸດທ້າຍນີ້ແຫຼະ ທີ່ຊ່ວຍເຫຼືອຄອບຄົວທາງອ້າຍແກ້ວເນາະ. ກໍຄືເພິ່ນສົງສານລູກເພິ່ນທັງສອງຄົນເນາະພີ່ນ້ອງ ກໍຄືເພິ່ນບອກໃຫ້ບ່າວພອນນີ້ຊື້ເຂົ້າສານ ແລ້ວກໍຊື້ພວກເຄື່ອງປຸງອາຫານ ນ້ຳປຸງນ້ຳປາ ຊູລົງຊູລົດ ບາງຢ່າງຫັ້ນແຫຼະເນາະ. ແລ້ວກະອັນຄ່າໄຟຟ້າເນາະ ເປັນຄ່າໄຟຟ້າກະຄ້າງຈ່າຍຢູ່ກະ 257,000 ກີບເນາະພີ່ນ້ອງ. ແລ້ວກະຄ້າງ ແລ້ວກະອັນເພິ່ນໄປຮັບຂະໜົມສອງຮ້ານເນາະ ກໍຄືນີ້ແຫຼະ ຮ້ານໃນຈຸດສຸມນີ້ ກະຊິພາເພິ່ນໄປໃຊ້ໜີ້ເລີຍເນາະ. ກະເອົາເປັນຄລິບໜ້າເນາະພີ່ນ້ອງ ຄລິບອັນໄປໃຊ້ໜີ້ ຫຼືວ່າໄປຈ່າຍຄ່າ ໄປຊື້ເຄື່ອງຊື້ຂອງຫັ້ນນະ. ສຳລັບຄລິບນີ້ກະນີ້ແຫຼະເນາະ ຊິໄດ້ມາສອບຖາມເພິ່ນເນາະພີ່ນ້ອງ ວ່າເພິ່ນໄປມື້ວານນີ້ນະ ເປັນຈັ່ງໃດເລື່ອງລາວຢູ່ທາງນັ້ນເນາະ. ບໍ່ໜ້າແຫຼະ ບ່າວພອນເຂົ້າມາມື້ວານນີ້ ຊ່ວງຄ່ຳໆ ບໍ່ເຫັນເພິ່ນເນາະພີ່ນ້ອງ ປິດປະຕູໄວ້ເນາະ. ສະແດງວ່າເພິ່ນໄປຊ່ວງປະມານ 8 9 ໂມງມື້ວານນີ້ເນາະ. ເພາະວ່າມາຫາເພິ່ນຊ່ວງແລງເດ້ມື້ວານນີ້ ມາສອບຖາມເພິ່ນນີ້ເດ້ເນາະພີ່ນ້ອງ. ເພິ່ນກະຢູ່ເຮືອນພໍດີເນາະ ຢູ່ເຮືອນພໍດີ ແລ້ວກະມີຊາວບົງຊາວບ້ານມາໃຫ້ກຳລັງໃຈເພິ່ນອີກຕາມເຄີຍເນາະ. ເອົາ ພີ່ນ້ອງເອີຍ ດຽວເຂົ້າໄປສອບຖາມທາງອ້າຍແກ້ວກັນເລີຍເນາະ. ສະບາຍດີອ້າຍແກ້ວ. ສະບາຍດີ. ສະບາຍດີ ແລະ ສະຫວັດດີ FC ທຸກໆທ່ານເນາະ. ກະຄືໄປແລ້ວແມ່ນບໍ່? ແມ່ນ ໄປມື້ວານນີ້ ໄປແຕ່ເຊົ້າລະ. ບໍ່ໜ້າແຫຼະ ຂ້ອຍເຫັນເຈົ້າຢູ່ທາງອັນ ຈັກເຈົ້າມາແຕ່ໃສ ຄິດວ່າເຈົ້າໄປຫາ ຂ້ອຍໄປໃສ່ນ້ຳມັນຢູ່ນີ້. ໃສ່ນ້ຳມັນຢູ່ນີ້ແລ້ວເຈົ້າລັດໄປພຸ້ນ. ແມ່ນ ໂດຍ. ຂ້ອຍຄິດວ່າເຈົ້າໄປອັນນ່າ ໄປຫາຂີ້ຊຸງຂີ້ຊີດອກ ເຫັນສອດລູກ ກໍຄືໄປເຕີມນ້ຳມັນ. ໂດຍ. ເຕີມນ້ຳມັນຈັກແສນວານນີ້? 100,000. 100,000. ໂດຍ. ໄປກັບໄດ້ບໍ່? ໄດ້ ຍັງບໍ່ໝົດນະ. ເອີ ເນາະ ບ່າວພອນວ່າຊິພາເພິ່ນໄປມື້ນີ້ເນາະພີ່ນ້ອງ ແຕ່ບໍ່ທັນແຫຼະເນາະ ກໍຄືເພິ່ນໄປຕັ້ງແຕ່ມື້ວານນີ້ແຫຼະ ທາງອ້າຍແກ້ວເພິ່ນ. ໂດຍ. ເປັນຈັ່ງໃດຫຼັງຈາກໄດ້ໄປຫາພໍ່ຕາ ເຫັນບໍ່ພໍ່ຕາ? ພໍ່ຕາວ່າບໍ່ເຫັນ ໃຫ້ວ່າ ຄືຂ້ອຍບໍ່ໄດ້ລົງໄປບອກ ເຂົາກໍບໍ່ເຫັນ. ບັດນີ້ເຂົາກໍຄອງວ່າລູກເຂົາຢູ່ນຳຂ້ອຍຕອນນີ້. ເຂົາຄິດວ່າລູກສາວເຂົາມາຢູ່ນຳເຈົ້າ. ແມ່ນ. ຈົນຊິເຂົ້າເປັນເດືອນຈັ່ງໄດ້ໄປຫາເພິ່ນເນາະ. ໂດຍ. ທາງອ້າຍແກ້ວກໍຕິດຂັດເລື່ອງພາລະກິດ ເລື່ອງການເດີນທາງ. ບັດນີ້ເຂົາກໍຕິຫຼາຍຢ່າງຢູ່ ເຂົາວ່າຄືໄປມື້ນີ້ ຄືບໍ່ວ່າໄປມື້ນີ້ ຄືມື້ອື່ນ ຄືລົງໄປບອກສອງສາມມື້ກໍໄດ້. ອັນນີ້ມັນເລີຍເວລາແລ້ວ. ເຂົາກໍດ່າຊົ່ວໄປແລ້ວລະ. ໂອ້ຍ ເຮົາກໍຕ້ອງຮູ້ດອກ. ເຈົ້າໄປນະເຫັນພໍ່ຕາ? ເຫັນ. ພໍ່ຕານະຢູ່ກັບໃຜ? ຢູ່ກັບອັນລູກເຂົານັ້ນແຫຼະ ລູກກົກນະ. ໂອ້ ແຕ່ອັນນີ້ຫັ້ນ ຖ້າບໍ່ເຫັນເມຍ ເຂົາວ່າຊິຂຶ້ນມາເອງຢູ່ພີ້. ເຂົາຊິຂຶ້ນມາຕາມເອງ. ແມ່ນ ຊິຄຸຍກັບອັນນັ້ນລູກແລ້ວລະ. ໂດຍ. ກໍຊິໃຫ້ລົງໄປເອົາອີກເທື່ອໜຶ່ງ. ຈັ່ງຊີ້ ກໍຄືເລື່ອງຍັງບໍ່ທັນຈົບເນາະ. ແມ່ນ. ແຕ່ວ່າທາງພໍ່ຕາເພິ່ນວ່າໄດ້ຊະກັບເຈົ້າ ເພິ່ນເລົ່າໃຫ້ເຈົ້າຟັງວ່າຈັ່ງໃດຊະ? ກໍມີແຕ່ເຂົາເລົ່າເລື່ອງຂ້ອຍຜິດ ຂ້ອຍກໍຍອມໝົດທຸກສິ່ງທຸກຢ່າງ. ແຕ່ເລື່ອງທີ່ເກີດຂຶ້ນນີ້ ກ່ອນເມຍຊິໄປ ເຂົາວ່າບໍ່ເຫັນ ບໍ່ໄດ້ໄປທາງພຸ້ນເນາະ ບໍ່ໄດ້ໄປຫາພໍ່ເຂົາເອງ. ຍາດພີ່ນ້ອງເຂົາກໍບໍ່ໄດ້ ເຫັນແນວນັ້ນ. ໂດຍ. ເຈົ້າໄປຮອດຈັກໂມງຮອດພຸ້ນນະ? ຂ້ອຍກໍຄ່ອຍແລ່ນລົດເນາະ ໄປທາງລັດນີ້ ທາງບ້ານບ່າວສັນຍາ ປະມານ 10 ໂມງ ຫຼື 11 ໂມງນີ້ແຫຼະ ຂ້ອຍຮອດ. ເອົ້າ ເຈົ້າໄປທາງບ້ານບ່າວສັນຍາບໍ? ແມ່ນ. ໂອ້ ຂ້ອຍຄິດວ່າເຈົ້າລັດໄປທາງບ້ານນາປາຊູ ກຸດແຂນີ້ ບໍ່ແມ່ນເນາະ? ທາງກັບນີ້ ກັບຕອນເມື່ອຄືນນີ້ທາງນີ້. ຮອດ 10 ໂມງບໍ່ເມື່ອວານນີ້? ແມ່ນ. ມາຈັກໂມງກັບມາແຕ່ພຸ້ນ? ໂອ້ຍ ມືດແລ້ວ ຂ້ອຍມາແຕ່ພຸ້ນນະ. ໂອ້. ມານີ້ນີ້ບໍ່ນອນນີ້ ລູກກໍບໍ່ນອນຢູ່ພຸ້ນເນາະ. ທີ່ຈິງເຂົາເຈົ້າວ່າຊິນອນຢູ່ພຸ້ນ. ແມ່ນ. ມາຮອດເຮືອນຈັກໂມງຊະ? ໂອ້ 10 ໂມງຍັງບໍ່ຮອດລະຫວາ ເມື່ອຄືນນີ້. ຝົນຕົກນຳກາງທາງເນາະ. ຂ້ອຍວ່າໃນປ່າໃນດົງເຫັນງູ ດົງອີຫຍັງວະ? ດົງກະປີດນະບໍ່? ພູກະປີດນະບໍ່? ແມ່ນ. ຫ້ວຍໂດດ. ໂອ້ ໄປບໍ່ກະເລີມໃຫຍ່ນະ ຫ້ວຍໂດດ. ງູນີ້ ຂ້ອຍແມ່ນ ຂ້ອຍຊິເວົ້າໃສ່ເຈົ້າ ອີ່ຫຼີແມ. ງູບັກໃຫຍ່ໜຶ່ງ. ເນີ ມັນ ສ່ຳຄາໂຕ ມັນຍຸບໃສ່ຂ້ອຍເນາະ. ບໍ່ແມ່ນບໍ່? ເຫັນງູຫຍັງອ້າຍແກ້ວນະ? ຈັກງູຫຍັງຫຼາຍໆນະ. ບໍ່ແມ່ນງູກັນປ້ອງບໍ່? ເລື່ອງຫັ້ນນະ. ເອີ. ມັນຂີ້ເກີນ. ສ່ຳນີ້ໃຫຍ່ເດ. ຄັນສ່ຳນີ້ກໍງູເຫຼື້ອມແລ້ວ. ເອີ ກະຖາມນີ້ລູກຂ້ອຍນີ້ ມັນເຫັນຮອດຄົນພຸ້ນເນາະ ແຖບທາງ. ອ້າວ ກໍບໍ່ແມ່ນມີຜີສາແຖບນັ້ນ. ເຈົ້າຫວາ? ເອີ ຂ້ອຍກໍບອກເຈົ້າທີ່ເຈົ້າທາງວ່າ ເອີ ພໍ່ແມ່ເອີຍ ໃຫ້ລູກປອດໄພເດີ ຢ່າໃຫ້ຝົນຕົກແນ່ ຂ້ອຍກໍໄປລຳບາກ ມາລຳບາກ ບໍ່ແມ່ນຂ້ອຍໄປຫຼິ້ນ ມັນເຊົາຝົນ. ບໍ່ ຝົນຕົກອອກມາແຕ່ພຸ້ນ. ໂອ້ຍ ໂອ້ ທາງເປື້ອນແທ້ໆ. ແມ່ນ. ເຫັນງູນະ ງູນອນລັດທາງບໍ່ ຫຼືວ່າເຫັນໃນແຄມທາງ? ເຫັນແບບໃນທາງລົດເນາະ ອັນນີ້ກໍງູມັນຢູ່ນັ້ນນະ ແບບມັນຢືນຈັ່ງຊີ້ ແບບເພິ່ງຄໍຂຶ້ນຢູ່. ແມ່ນ. ແລ້ວເຈົ້າເຮັດໄດ້ຊະບາດນີ້ ເຈົ້າກໍແລ່ນກາຍເລີຍ? ຂ້ອຍກໍໄປວິດຕາມທາງແຫຼະ ມັນກໍ ມັນຍັງກັດເນາະ. ມາຮອດ 10 ໂມງ ກວ່າໄດ້ 10 ໂມງຮອດເຮືອນເມື່ອຄືນນີ້. ອໍ ຂ້ອຍຊິກິນເຂົ້າເມື່ອຄືນນີ້ ຮອດລະວ່າອັນນັ້ນ 1 ໂມງຕອນອັນນັ້ນນະ ບ່າຍ 1. ແມ່ນ ບ່າຍ 1 ກາງຄືນ. ເຈົ້າມາ ເຈົ້າຫິວເຂົ້າ ເຈົ້າໄປຫາຈັບຂຽດບໍ່ ເຈົ້າວ່າເນາະ? ແມ່ນ ໄປຫາຈັບຂຽດໃນນາພໍ່ອ່ອນ. ພໍ່ອ່ອນກໍເຫັນເນາະ ຂ້ອຍລົງໄປພຸ້ນ. ໄດ້ຈັກໂຕໄປຫາຈັບຂຽດ? ກໍປະມານ 10 ໂຕນັ້ນແຫຼະ. ແລ້ວກໍມາເຮັດກິນໃນກາງເດິກເລີຍ ຕອນຕີ 1. ແມ່ນນັ້ນເລີຍ ຂີ້ໄຜນະ. ເຜົາກິນບໍ່ ຫຼືຈັ່ງໃດ? ໂດຍ. ເດັກນ້ອຍນີ້ກໍຢາກນອນແດ່ ຂ້ອຍກໍພາໄປເນາະ ບໍ່ມີກັບເຂົ້າກິນ. ເບິ່ງນະ ເຂົ້າພຸ້ນນະ ຊິກິນເຂົ້າແຫ້ງ. ຢູ່ພຸ້ນເຂົາກໍໃຫ້ເປັດໄກ່ ຂ້ອຍກໍບໍ່ໄດ້ເມືອໝູ. ແບບວ່າ ພໍ່ຕາໃຫ້ແບບລູກໝູ ໃຫ້ຢາກລ້ຽງໄກ່ອີກ ກໍວ່າ ເອົາເມືອແມ່ລູກ ບໍ່ ບໍ່ເອົາ. ລູກໝູເຂົາຈັກໂຕ 11 ໂຕບໍ ຢາກໄດ້ຈັກໂຕ ກໍໃຫ້ເອົາເມືອເມື່ອວານນີ້. ຂ້ອຍຄິດວ່າເຈົ້າຍັງບໍ່ທັນໄດ້ໄປຊະດອກເນາະ ກໍຄືໄປແລ້ວ. ກໍມີຍັງອີກສຸດທ້າຍນີ້ ຊິໄດ້ໄປຈັກມື້ໄດ້ອີກນີ້. ສຸດທ້າຍນີ້ໄປເຮັດຫຍັງອີກບາດນີ້? ກໍໄປບອກເຂົາ ຖ້າບໍ່ເຫັນເມຍ. ອໍ ຄວາມໝາຍວ່າ ຖ້າວ່າມາຫາຢູ່ທີ່ບໍ່ເຫັນແລ້ວ ກໍຕ້ອງໄປບອກເຂົາອີກ. ແມ່ນ ເຂົາຊິຂຶ້ນມາເອງ. ກໍຄືຍາດຕິພີ່ນ້ອງທາງເມຍເຈົ້ານີ້ຊິຂຶ້ນມາຫາຢູ່ພີ້ອີກ. ໂດຍ. ຕາມຄວາມຄິດຂອງເຈົ້ານະ ລາວຊິໄປໃສທາງສາວວັນ? ເຈົ້າຄິດວ່າຢູ່ແຖວນີ້ບໍ່? ແຖວນີ້ເຂົາວ່າ. ເຂົາວ່າຂອງໃຜ? ແມ່ນ. ເຈົ້າສົງໄສໝູ່ບ້ານໃດຊະ ເຈົ້າສົງໄສຕອນນີ້? ກໍຍາດພີ່ນ້ອງເອງນີ້ແຫຼະ ຂ້ອຍຄິດ. ບໍ່ຜິດອີຫຍັງດອກ. ກ່ອນນັ້ນຊົງເສື້ອມື້ນັ້ນມັນກໍຫາຍມື້ດຽວກັນເລີຍ. ເອົາແພໃນຫັ້ນເຂົາຕາກເນາະ ກໍບໍ່ເຫັນນີ້ຕອນນີ້. ແລ້ວເບິ່ງຄລິບ. ຄົນທີ່ໄປນອນນະກໍກຸ່ມດຽວກັນອີກ ໃນເຮືອນຂ້ອຍມື້ນັ້ນ. ພໍຊົງເສື້ອຂ້ອຍປະໄວ້ໃນນີ້ ຊົງເສື້ອເຂົາເນາະ ຂ້ອຍກໍບໍ່ຢາກເຫັນຄືວ່າເນາະ. ນັບແຕ່ສິ້ນອີຫຍັງຂ້ອຍລົງໄວ້ຂ້າງລ່າງ. ຕອນເຊົ້າກໍຍັງເຫັນ ຕື່ນມາ. ອໍ ຂ້ອຍຂຶ້ນໄປ ຂຶ້ນໄປຕອນຈຸດຊຸມນະ ໄປຊື້ຂະໜົມໃຫ້ລູກນັ້ນແຫຼະ. ລົງມາແຕ່ພຸ້ນ ເອົ້າ ໄປເບິ່ງຢູ່ນີ້ ບໍ່ເຫັນມີຫຍັງ. ໂອ້ ກໍຄືເສື້ອຜ້າຂອງເມຍຂອງເຈົ້າ ເຈົ້າເອົາລົງມາໄວ້ຕາລ່າງເບິດ. ແມ່ນ ເຈົ້າແບບຄ້າຍໆ ຄືນນັ້ນນະນະ. ເຈົ້າແບບຄ້າຍໆແບບບໍ່ຢາກເຫັນນະບໍ່? ແມ່ນ ໂດຍ. ບັດນີ້ຕອນເຊົ້າຂ້ອຍຊິໄປຈຸດຊຸມກໍຍັງເຫັນເນາະ ເບິ່ງນີ້ ຄິດວ່າເອົາໄວ້ອີ່ນີ້. ພັດກັບມາອີກບໍ່ເຫັນ. ກັບມາແຕ່ພຸ້ນ ແຕ່ອັນນັ້ນນະ ບໍ່ເຫັນເລີຍ. ອໍ ມັນກັບເອົາເອງບໍ່ ຫຼືວ່າມີຄົນເອົາໄປໃຫ້? ຂ້ອຍກໍຍັງເວົ້າບໍ່ໄດ້ ຫາບໍ່ຄົນອື່ນເອົາໄປ ຫຼືເພິ່ນກັບເອົາເອງກໍ ບໍ່ແນ່ ບໍ່ຮູ້. ແມ່ນ ແຕ່ສົງໄສນີ້ຂ້ອຍ 100% ລະ. ຄີຍຄິດຫັ້ນນະ ຈັ່ງຊັ້ນນະ. ເລື່ອງເທົ່ານີ້ບໍ່ຜິດບໍ່ພາດ. ມື້ນີ້ໃຫ້ຂ້ອຍໄປປະລູກໃນເຮືອນເຂົາອີກ ໂອ້ຍ ຂ້ອຍວ່າ ເຈົ້າຢາກໄປຫຼິ້ນທາງໃດກໍໄປແລ້ວ ລູກເຈົ້າມາໄວ້ໃນເຮືອນຂ້ອຍກໍໄດ້ວ່າ ໃຫ້ຂ້ອຍດູແລໃຫ້. ອັນນ່າ ເພິ່ນກໍມາຫຼິ້ນນຳຄູ່ມື້ເນາະ. ແມ່ນ ແຕ່ຄົນອື່ນເຂົາບໍ່ມີ. ຕອນຂ້ອຍມີຢູ່ກິນກໍ ເຈົ້າກໍເຫັນເນາະ ຕອນນັ້ນເນາະ ເຈົ້າເຫັນມີແຂກມີຫຍັງກໍຄູ່ມື້. ຕອນນີ້ບໍ່ມີໃຜມາ ມີແຕ່ນີ້ແຫຼະນີ້ ມາໃຫ້ກຳລັງໃຈເນາະ. ໂດຍ. ອັນນີ້ກໍຄືທາງນີ້ກໍທາງເນາະ ອັນນັ້ນເມຍເພິ່ນກໍນ້ອງທາງພໍ່ນັ້ນແຫຼະ. ອໍ ບາງຢ່າງ ແມ່ນ ເພິ່ນກໍຊື້ຈາມມາໃຫ້ທາງລູກເພິ່ນເນາະ. ໂດຍ. ໃຫ້ທາງລູກເຈົ້າ. ຂ້ອຍນີ້ແຫຼະທໍລະມານ ເຂົາວ່າເມື່ອວານນີ້ກໍບອກທຸກສິ່ງທຸກຢ່າງແລ້ວກັບພໍ່ຕາເນາະ. ໂອ້ ເອົ້າ ເອົາ ພີ່ນ້ອງເອີຍ ປ່ຽນມຸມກ້ອງກ່ອນ ເພາະວ່າເຫຼື້ອມຕາແຮງເນາະ ບ່າວພອນບໍ່ໄດ້ໃສ່ແວ່ນຕາ. ເຈົ້າໄປຮອດລະກະ ພໍ່ຕາລາວກໍຕົກໃຈຢູ່ບໍ່ຊະ ເຈົ້າໄປຮອດ? ແມ່ນ ຂ້ອຍບໍ່ບອກ ຫັ້ນຖ້າຂ້ອຍບໍ່ໄດ້ໄປບອກເມື່ອວານນີ້ ເຂົາກໍຄອງວ່າລູກເຂົາຢູ່ນຳຂ້ອຍ. ອໍ ເຂົາກໍຄອງເນາະ ເຂົາວ່າ ເອົ້າ ຫັ້ນຄົນກໍເປັນຄົນກໍຄົນທາງມາຂ້ອຍ ຫັ້ນຕາຍກໍຄົນມາເຈົ້າເຍາະ. ບາດນີ້ເຂົາບໍ່ຮູ້ເລີຍ ຕອນໄປຕອນນີ້. ແຕ່ກີ້ແຕ່ກ່ອນ ຂ້ອຍຍອມຜິດ ຂ້ອຍຍອມທຸກສິ່ງທຸກຢ່າງນະ ວ່າຜິດນະ ຂ້ອຍບອກເມື່ອວານນີ້. ບັດນີ້ຕອນໄປນີ້ເດ້ຊະ ໃຜຜິດໃຜຖືກ. ແນ່ ເຂົາວ່າເຂົາຜິດ. ກໍຄືເລື່ອງທີ່ເຈົ້າແບບຮ້າຍລາວ ເຈົ້າລົງມືທຳຮ້າຍຮ່າງກາຍລາວຫາ ເຈົ້າກໍຍອມຮັບຜິດເນາະ. ແມ່ນ ແຕ່ກີ້ແຕ່ກ່ອນຂ້ອຍກໍຍອມທຸກສິ່ງທຸກຢ່າງນະ. ອໍ ແບບຕອນໄປນີ້ແຫຼະ ຂ້ອຍ ຕອນໄປນີ້ເຈົ້າບໍ່ຮູ້ວ່າໃຜຜິດໃຜຖືກວ່າຊີ້. ແມ່ນ ຂ້ອຍກໍຖາມພໍ່ຕາເມື່ອວານນີ້. ເອົາແຫຼະ ເພິ່ນ ຄືເພິ່ນຊິໄປນີ້ ເພິ່ນກໍບໍ່ໄດ້ບອກເຈົ້າຈັກດີ້ເລີຍ. ບໍ່ ໃຫ້ເປັນຫຍັງກໍໄດ້ອັນນີ້. ເລື່ອງຄວາມຈິງ ມີແຕ່ວ່າ ບັດນີ້ ມື້ທີ່ໄປນະ ຄືມື້ນີ້ເນາະ ຜິດກັນຕອນເຊົ້າແມ່ນບໍ່ ຕອນກິນເຂົ້າ. ບັດນີ້ກໍຫາຍກັນ ຜົວເມຍກໍສຽງປາກແຮງແດ່ ກໍບໍ່ໄດ້ຕີ ບໍ່ໄດ້ຫຍັງເຂົາ. ໂອ້ ແບບຮ້າຍກັນ ແບບສົ່ງສຽງດັງຈັ່ງຊີ້ເນາະ. ແມ່ນ. ແຕ່ເຈົ້າ ບັດນີ້ໄລຍະຕອນນັ້ນກິນເຂົ້າອີ່ມແລ້ວ ຂ້ອຍກໍອອກໄປໂຄກ ໄປຫາຂີ້ສີອີ່ຫຼີມື້ນັ້ນ. ຄືມື້ນີ້ຜິດຕອນເຊົ້າ ຂ້ອຍກໍອອກໄປເລີຍຫັ້ນນະ. ໄປກໍກັບມາແຕ່ພຸ້ນ 6 ໂມງບໍ ປະມານນີ້ແຫຼະ 6 ໂມງ. ພໍດີເຂົາກໍ ລູກສາວມາຖາມຂ້ອຍວ່າ ອາແມ່ຢູ່ໃສ? ເຫັນບໍ່ແມ່? ອ້າວ ບໍ່ແມ່ນໄປນຳເຈົ້າພໍ່? ບໍ່ແລ້ວ ວ່າຂ້ອຍ ເອົ້າ ອອກໄປໂຄກເນາະ. ໂອ້ ວ່າແມ່ໄປຫາອັນນັ້ນ ໄປຫາໜໍ່ໄມ້ແຕ່ເຊົ້ານີ້. ເຈົ້າກໍບໍ່ໄດ້ເອະໃຈເລີຍ ຊ່ວງເພິ່ນຊິໄປຫັ້ນເນາະ. ແມ່ນ. ພໍເຈົ້າກັບມາຊ່ວງປະມານຈັກໂມງ ມາຮອດເຮືອນແລ້ວບໍ່ເຫັນເພິ່ນ? ບັດນີ້ລູກສາວມາບອກວ່າ 6 ໂມງເດ້. ອໍ ມື້ນີ້ມາດ່າຂ້ອຍອີກຊ້ຳປະ. ວ່າ ເຈົ້າກະຈັກຊິວ່າໃດຊ່ວງນັ້ນເນາະ. ແມ່ນ. ຊ່ວງທີ່ເພິ່ນລັກໜີນະ ເຈົ້າມີຄວາມຮູ້ສຶກຈັ່ງໃດຊະ ຊ່ວງແລກໆນະ? ຄືຈັ່ງວ່າກິນບໍ່ໄດ້ນອນບໍ່ຫຼັບບໍ່? ຂ້ອຍໄດ້ຍິນເຂົາວ່າແມ່ນບໍ່? ແມ່ນ. ເຈົ້າຕັ້ງສະຕິໄດ້ ຈົນວ່າປະມານ 4 ມື້ຈຶ່ງຕັ້ງສະຕິໄດ້ເນາະ. ໂດຍ. ມື້ທີໜຶ່ງ ທີສອງ ທີສາມນີ້ກະ ເພິ່ນກະກິນເຫຼົ້າເນາະພີ່ນ້ອງ ກິນເຫຼົ້າ ໂດຍ ຍ້ອມໃຈເພິ່ນ ອັນອົກຫັກຫັ້ນນະເນາະພີ່ນ້ອງ. ແມ່ນ. ຄົນເຮົາອົກຫັກເສຍໃຈ ເຈົ້າກໍເຄີຍເສຍໃຈແບບນີ້ນະ ມາກ່ອນບໍ່? ຄັ້ງໃດແຮງກວ່າທີ່ສຸດ? ອັນນີ້ແຫຼະ ຄັ້ງນີ້ແຮງທີ່ສຸດ. ໂດຍ. ຄັ້ງທີ່ ຄືບາດຄັ້ງແລກນີ້ ບາດແມ່ນຢູ່ ບາດໝູ່ເກົ່າ ມັນຊິ ຄືວ່າຊີ້ນມັນຊິອີຫຍັງ ຊິແຫ້ງໝົດຫັ້ນນະ ຄືກົບຂຽດເນາະ. ມື້ນີ້ຊ້ຳແລ້ວຊ້ຳອີກນີ້ ບາດໂຕເກົ່າແຮງ. ແຜ ແຜໂຕເກົ່ານະ ແຜທີ່ບໍ່ມີວັນຫາຍ. ແມ່ນ. ຄັ້ງທີໜຶ່ງ ຄັ້ງທີສອງ ຄັ້ງທີສາມ ເຈີຄັ້ງນີ້ເປັນຄັ້ງໜັກເລີຍເນາະ. ໂດຍ. ນັ້ນແຫຼະ ແບບທໍລະມານທີ່ສຸດເລີຍຕອນນີ້. ລູກຈັກຄົນແລ້ວຂ້ອຍລ້ຽງນະ? ສີ່ຄົນ ສາມຄົນຕອນນີ້. ຄັ້ງທີໜຶ່ງກະຊ່ວງອັນຍັງບໍ່ທັນມີລູກນຳກັນເນາະ. ໂດຍ. ຄັ້ງທີສອງກະມີລູກແລ້ວ ຄັ້ງທີສາມຄືຄັ້ງນີ້ກະຄືສາມ ຄັ້ງທີສີ່ເດ້. ຄັ້ງທີສີ່ແລ້ວ. ນີ້ລູກ ອັນນີ້ກະແມ່ນໝົດນີ້. ທີສີ່ກະລູກຂ້ອຍເດ້. ກະໄປອີກຕໍ່ອີກເດ້. ຄັ້ງທີສີ່ແລ້ວ. ໂດຍ. ໂອ້ ສະແດງວ່າເພິ່ນກະເຄີຍໄປແບບນີ້ມາກ່ອນເນາະ. ແຕ່ວ່າແຕ່ລະຄັ້ງທີ່ເພິ່ນໄປນະ ເຫິງບໍ່ເພິ່ນກັບມາ? ເທື່ອເດືອນໜຶ່ງ ປີໜຶ່ງ ນີ້ປີໜຶ່ງນີ້. ໂອ້ ໂຕໃຫຍ່ນີ້. ແຕ່ອັນນີ້ຊິເຂົ້າເປັນເດືອນແລ້ວເນາະ. ເອົາ ເວລາໄດ້ລູກ ສົມມຸດວ່າຢາກອອກລູກ ກໍຄອຍອີກ ເບິ່ງເຂົາ. ໂອ້ ເງິນຄອຍເສຍເດ້. ມີແຕ່ເຈົ້າເປັນຄົນເບິ່ງເຂົາ. ໂດຍ. ແຕ່ຄົນໃໝ່ນັ້ນເຂົາບໍ່ໄດ້ເບິ່ງ. ອັນນັ້ນແຫຼະເຂົາທໍລະມານສ່ຳໃດ. ເຈັບຊ້ຳນ້ຳໃຈມາຕະຫຼອດຊີ້ນະບໍ່? ແມ່ນ. ເຈັບຊ້ຳນ້ຳໃຈທີ່ແບບວ່າເມຍລັກໜີໂດຍທີ່ບໍ່ບອກປະມານນີ້ບໍ່? ໂດຍ. ຖ້າວ່າບອກເຈົ້າຕົງໆ ເຈົ້າກໍຮັບໄດ້ບໍ່? ສົມມຸດວ່າ ໄດ້. ແບບວ່າ ຂ້ອຍຢາກເລີກກັບເຈົ້າແຫຼະ ຂ້ອຍຂໍໄປ. ແມ່ນ. ອ້າວ ສົມມຸດວ່າຄືເຈົ້ານີ້ກັບຂ້ອຍເນາະ ຄືເມຍບອກປຶບ ເຮົາກໍເວົ້າກັນ ກໍຊິເອົາຄືເຈົ້າເນາະ ເວົ້າງ່າຍໆ ພີ່ກອດເຮັດອີ່ຫຍັງກໍບໍ່ວ່າຫຍັງດອກ ເຮົາກໍເຫັນ ເຂົາກໍສະເໜີຕົວແຫຼະ. ຕ່າງຄົນຕ່າງເລີກ. ແບບຕ່າງຄົນຕ່າງເລີກກະ ແມ່ນ ໂອເຄ. ແມ່ນ. ອັນນີ້ແບບລັກໄປແລ້ວຄາໃຈປະມານນີ້ບໍ່? ຄວາມຄິດຂອງເຈົ້ານະ. ແມ່ນ. ອໍ. ບັດນີ້ລູກກະຖິ້ມນຳຂ້ອຍອີກນະ. ບັດນີ້ເດັກນ້ອຍ ແຕ່ວ່າລູກຄື ຕອນເຊົ້າກໍຢາກກິນຂະໜົມ ຕອນເພນ ຍາມໃດເຂົາກໍຢາກກິນຕອນນັ້ນແຫຼະ. ແຕ່ເຮົາວ່າບໍ່ມີເງິນກໍເຂົາວ່າມີ ເຮັດໄດ້. ເຂົາແອວ ຂ້ອຍຈົນໄດ້ໄປເຊັນຮ້ານຄ້າ. ເອົ້າ ກະເອົາເປັນຄລິບຖັດໄປ ເພາະວ່າມີອັນແມ່ຢູ່ທາງຕ່າງປະເທດ. ໂດຍ. ເພິ່ນວ່າຊິຝາກ ເພິ່ນຝາກເງິນມາທາງຊ່ອງບ່າວພອນແລ້ວລະ. ໂດຍ. ແມ່ຜູ້ທີ່ເທພື້ນໃຫ້ເຈົ້ານີ້ແຫຼະ. ໂດຍ. ທີ່ໃຫ້ບ່າວສັນຍາເທເນາະ. ໂດຍ. ສາທຸ. ເພິ່ນກໍວ່າຢາກຊື້ເຂົ້າສານກະສອບໜຶ່ງ ແລ້ວກະ ໂດຍ ຊື້ພວກໝາກເຜັດ ແປ້ງນົງແປ້ງນົວ ເຄື່ອງປຸງອາຫານຍັງຢູ່ບໍ່? ພວກນີ້ບໍ່ມີ. ບໍ່ມີແລ້ວ. ໂດຍ. ແລ້ວກະອາດຈະເປັນມາມ່າໄຂ່ໄກ່ແດ່. ໂດຍ. ພີ່ນ້ອງ ແລ້ວກະໄປເງິນໃຊ້ຄ່າໜີ້ແດ່. ໂດຍ. ໄປຮັບໄປເຊັນໄວ້ນະ ສອງຮ້ານເນາະ. ແມ່ນ. ຮ້ານລະສອງສາມແສນບໍ່? ໂດຍ. ຈື່ຢູ່ບໍ່ການເຊັນ ຫຼືວ່າເພິ່ນຈົດໄວ້ຢູ່? ເພິ່ນຈົດໄວ້ຢູ່. ຈົດໄວ້ຢູ່ເນາະ. ໂດຍ. ກໍມີແຕ່ວ່າຈົບຄລິບນີ້ໄປ ບ່າວພອນກໍຊິຖ່າຍທຳບັນຍາກາດໃຫ້ເບິ່ງຕອນໄປໃຊ້ໜີ້ສອງຮ້ານເນາະ. ໂດຍ. ສອງຮ້ານ ບາງທີກະຊິຖ່າຍທຳເປັນບາງສ່ວນເນາະ. ໂດຍ. ກໍຄືຮ້ານທີໜຶ່ງນີ້ຈັກແສນ? ບໍ່ຮູ້ ເພິ່ນຈົດໄວ້ຢູ່. ແມ່ນ. ທີສອງກັບ ຫັ້ນ ຢູ່ນີ້ແຫຼະ ຮ້ານຄ້າຢູ່ນີ້. ກໍຂ້ອຍວ່າ ເອົາ ເປັນຫຍັງຈັ່ງໄປເຊັນຮ້ານຂອງຮ້ານຄ້າແຖບຕະຫຼາດ? ຂ້ອຍກໍບໍ່ມີເງິນຊິລ້ຽງລູກ ເຮັດແນວໃດລູກຢາກກິນຂະໜົມ ເຫຼືອແອວເຂົາຢາກກິນນັ້ນກິນນີ້ ຂ້ອຍກໍບໍ່ມີເງິນຊື້ເນາະ. ຈຳເປັນຕ້ອງໄປເຊັນ. ແມ່ນ ເຂົາບໍ່ໃຫ້ກໍ ເຂົາເວົ້າແນວໃດກໍຂ້ອຍກໍຍອມຮັບແຫຼະເນາະ. ຄືແຕ່ກີ້ແຕ່ກ່ອນກໍຍັງລູກເມຍຢູ່ກໍໄປຫາກະຊອກກະຊີ ຈັບກົບ ຈັບຂຽດໄປຂາຍ ຄິດວ່າ. ໂດຍ. ຕອນນີ້ຊິໄປຈັ່ງໃດ? ໃຫ້ຍາມລູກນອນ ຊິຖິ້ມລູກກັບນ້ອງສອງຄົນ ຊິເອົາຫຍັງກິນ? ສະຫຼຸບແລ້ວກໍຄືທາງອ້າຍແກ້ວນີ້ໄປຕາມໄປແລ້ວເນາະ ພີ່ນ້ອງ ໄປບ້ານພໍ່ຕາ ໄປຕາມຫາເມຍແລ້ວ ສະຫຼຸບກໍຄື ແມ່ນ ທາງນັ້ນບໍ່ຮັບຮູ້ນຳເລີຍເນາະ. ໂດຍ. ທາງພໍ່ເມຍຂອງເພິ່ນກໍບໍ່ຮັບຮູ້ ທາງພໍ່ເມຍເພິ່ນກໍ ພີ່ນ້ອງ ເຂົ້າເລື່ອງກັນຕໍ່ ບາງຢ່າງນີ້ລົມພັດເກືອບໂທລະສັບຕົກເນາະ. ມື້ນັ້ນບ່າວພອນໄປຫາທາງສາວຈອມກໍແບບນີ້ແຫຼະ ລົມພັດແຫຼະ ພໍດີວ່າໄມໄປກະແທກກັບພື້ນ ລົດຫັກ ບ່າວພອນກໍຕ້ອງສັ່ງອັນຕົວສຽບ USB Type C ມາໃສ່ໄມເນາະ. ໄກ່ໃຜເດ້ນະ? ຈັກໄກ່ເຂົາຈ່ອຍລະ ບິນໄກ່ເນາະ. ໂດຍ. ປັດຈຸບັນນີ້ໄກ່ເຈົ້າເຫຼືອຈັກໂຕ ສາວແກ້ວ ຂາຍແລ້ວ? ຂາຍໝົດແລ້ວ ບໍ່ມີ. ຂາຍ ມີແຕ່ຂອງເຂົາ. ເມື່ອວານນີ້ກໍລົງໄປຫາພໍ່ຕາ ເຂົາໃຫ້ຂຶ້ນລູກໝູກັບໄກ່. ພໍ່ຕາເອົາໃຫ້ ແຕ່ເຈົ້າບໍ່ມີແນວໃຊ້ບໍ່? ມີແນວໃຊ້ ແຕ່ຂ້ອຍບໍ່ລ້ຽງ. ອໍ ຢ້ານລ້ຽງບໍ່ໄຫວ. ແມ່ນ ລູກໝູຊ່ຳນີ້ ຊ່ຳຂານີ້. ຢາກໄດ້ຈັກໂຕກໍໃຫ້ຈັບເອົາມາ ເອົາເມືອພີ້. ໂອ້. ຢາກໄດ້ຕອນນີ້ກໍລົງໄປເອົາກໍໄດ້. ມື້ວານນີ້ຈະເອົາເງິນໃນໃສເຕີມນ້ຳມັນໄປ? ກໍໄປຫາຢືມເຂົາແຖບຊາວບ້ານແຫຼະ. ຫາຢືມເຂົາ. ໂດຍ. ຂ້ອຍເຕີມນ້ຳມັນ 100,000. ອໍ. ຕອນໄປ ກໍຄືທາງແມ່ໃຈດີເພິ່ນກໍໃຫ້ແຕ່ຊື້ເຄື່ອງຊື້ຂອງ. ໂດຍ. ແຕ່ເງິນເພິ່ນວ່າຊິໃຫ້ຕິດໂຕເຈົ້າ 500,000 ກີບ. ໂດຍ. ແຕ່ເຄື່ອງໃຊ້ ຂ້ອຍຢາກໄດ້ເຄື່ອງໃຊ້ແລ້ວ. ເຄື່ອງໃຊ້ເນາະ. ແມ່ນ ພວກໝາກພິກ ແປ້ງນົວບໍ່ກິນ ພວກຂະໜົມ ຂອງກິນເດັກນ້ອຍແຫຼະ. ພວກອັນນັ້ນເນາະ. ແມ່ນ ເງິນກໍບໍ່ປານໃດດອກຂ້ອຍ. ເອົາ ຈະຈັບ ຈະຈັບ ຢ່າຈັບລູກ ມັນລົ້ມ. ນັ່ງລົງໄປ ນັ່ງລົງຫັ້ນ. ແມ່ນ. ດຽວເປັນ EP ໜ້າ. ເຂົ້າໄດ້ຊະ ລົດອີແຕນຍັງໄດ້ ໄປໄດ້ຢູ່ບໍ່ນີ້? ກໍປ່ຽນອັນນັ້ນ ນ້ຳມັນເຄື່ອງກັບນ້ຳມັນໃສ່. ອໍ ນ້ຳມັນເຄື່ອງບໍ່ມີບໍ່? ແມ່ນ. ເອົານ້ຳມັນເຄື່ອງເອົາໄປໃສ່ເປັ່ງອອກນະ. ເປັ່ງອອກແລ້ວນະ. ມື້ນັ້ນກໍເປັ່ງອອກຢູ່ນີ້ ໃສ່ກະຕຸກຕົວນັ້ນນະ ນະ ກໍເດັກນ້ອຍ ເປັນຫຍັງຄືເປັ່ງອອກນະ? ນະ ມັນຖືກນ້ຳເດ້ ນ້ຳມັນເຂົ້າ. ບັດນີ້ເດັກນ້ອຍໄປຖອກໃສ່ລົດຈັກອີກ ຈົນເບິດ. ທາງແມ່ເພິ່ນບອກ ເພິ່ນວ່າປິດບໍ່ແໜ້ນບໍ່ ເດັກນ້ອຍຄືໄຂໄດ້? ນະ ເບາະມັນບໍ່ໄດ້ປິດ ອັນນັ້ນ ຝານ້ຳມັນມັນຫຼວມບໍ່? ແມ່ນ. ບັດນີ້ເບາະມັນຕົວນັ້ນ ກໍລັອກບໍ່ໄດ້ ລັອກບໍ່ໄດ້ນັ້ນນະ. ບັດນີ້ເລີຍນອນຫຼັບມື້ນັ້ນນະ ເຂົ້າກິນຫຼິ້ນນັ້ນນີ້ ນີ້ເດ້ກະຕຸກນັ້ນນະ ຊິຕົວະຫຍັງນີ້. ອັນນີ້ກິນນ້ຳມັນລົດຈັກມື້ວານ ມື້ກ່ອນນີ້ນີ້ ບອກໃຫ້ເຕັມອັນນີ້ເນາະ ກໍໄປໃສ່ນີ້ ກວດ ພໍດີເພິ່ນຫຼິ້ນ. ໂອ້ ບັດນີ້ເບາະອັນນັ້ນກໍປິດບໍ່ໄດ້ອີກ ລັອກບໍ່ໄດ້ອີກ. ເພິ່ນກໍເລີຍເປີດແລ້ວກໍຖອກລົງເນາະ. ແມ່ນ. ຜູ້ໃຫຍ່ນີ້ແຫຼະຖອກລົງແມ່ນບໍ່? ແມ່ນ ໝົດສອງເອື້ອຍນ້ອງເຂົາແຫຼະ. ຂ້ອຍຖືມາແຕ່ພຸ້ນ ບັດນີ້ ຈົບຄລິບນີ້ໄປກະຊິເອົາເຂົ້າມາໃຫ້ເພິ່ນເນາະພີ່ນ້ອງ ເຂົ້າສານ. ເຂົ້າຍັງເຫຼືອຈັກໂລຕອນນີ້ນະ? ປະມານເດືອນນີ້ກິນບໍ່ໝົດດອກ. ສະແດງວ່າຍັງມີຢູ່. ມີປະມານ ອັນນັ້ນກໍລວມໆ ກໍກະສອບໜຶ່ງໄປ 50 ໂລ 60 ນັ້ນແຫຼະ. ແຕ່ເປັນເຂົ້າເກົ່າແບບໝອດຈຸອະໄລແລ້ວ. ໃຜເອົາໃຫ້ຕົວນັ້ນ? ອໍ ແບບຊາວບົງຊາວບ້ານເອົາໃຫ້ ແບບເຂົ້າທີ່ມັນມີໝອດເຈາະນີ້ບໍ່? ໂດຍ. ເນາະ ແລ້ວກະ ບ່າວພອນກໍບໍ່ໄດ້ພາເພິ່ນໄປເນາະ ທີແລກວ່າຊິພາເພິ່ນໄປມື້ນີ້ໄດ໋ພີ່ນ້ອງເອີຍ. ສະຫຼຸບແລ້ວທາງອ້າຍແກ້ວນະ ເພິ່ນໄປຫາຢືມນ້ຳມັນເຂົາເຈົ້າ ໄປຫາຢືມເງິນເຂົາເຈົ້າເນາະ ໂດຍ 100,000 ແລ້ວກະເພິ່ນໄປຮຽບຮ້ອຍແລ້ວເນາະພີ່ນ້ອງ. ກໍຍັງອີກເທື່ອໜຶ່ງຊິລົງໄປ ຍັງອີກຄັ້ງໜຶ່ງຊິລົງໄປ. ແມ່ນ. ຄ້າຍໆ ແບບວ່າທາງພໍ່ຕາໃຫ້ມາຕາມຫາແຖວນີ້ກ່ອນ ໂດຍ ຖ້າບໍ່ເຫັນແລ້ວກໍລົງໄປເວົ້າກັນຢູ່ພຸ້ນກ່ອນ. ກໍຄື ແມ່ນ ຈະໄປເວົ້າກັນກັບພໍ່ຕາຢູ່ພຸ້ນນະ ເຫິງບໍ່? ກໍບໍ່ໄດ້ເຫິງນະ. ເພິ່ນກໍເວົ້າຫຼາຍໆຢ່າງບໍ່? ກໍເວົ້າ ລາວບໍ່ໄດ້ຕົກໃຈບໍ່ຊະ ແບບວ່າລູກສາວລາວເສຍ? ກໍຕົກໃຈແລ້ວ ຂ້ອຍເວົ້າບັນທຶກເນາະ ຈົນລາວຂຶ້ນມາຈາກນາເມື່ອວານນີ້ ກໍຂ້ອຍເວົ້າມັນ ກໍແມ່ນຄວາມເຮົາເນາະ ລາວກໍແບບຈົນສະຫຼົບເລີຍ. ອໍ. ລົ້ມໃນຕຽງ. ເອົາໄດ້ນ້ຳອີ່ຫຍັງ ນ້ຳດອກນ້ຳດາ ກໍເງິນໃຜ ແຕ່ກີ້ແຕ່ກ່ອນເນາະ ຂ້ອຍນີ້ລົງໄປເຮັດໃຫ້ເຂົາ. ເນາະ ຕອນນີ້ໃຫ້ເຈົ້າໜຶ້ງເຂົ້າບໍ່ ອ້າຍແກ້ວ? ໂດຍ. ໜຶ້ງເຂົ້າ. ມື້ຄືນນີ້ພາກັນກິນເຂົ້າເຢັນຊັ້ນບໍ່? ແມ່ນ. ໃຊ່ເລີຍ. ເດ້ນີ້ ນີ້ ປັ້ນຈົນບໍ່ໄດ້ນະ ນີ້ ນະ. ກິນແບບນີ້ບໍ່ຄືນນີ້? ໂດຍ. ແລ້ວມາຈັກໂມງ ຈັກໜຶ່ງ? ຕອນນີ້ເປັນເວລາຊິເຂົ້າບ່າຍແລ້ວເດ້ພີ່ນ້ອງ. ມື້ຄືນນີ້ນະ ໜຶ້ງ ໃຫ້ເມື່ອວານນີ້ໜຶ້ງແຕ່ເຊົ້ານະເດ້. ອຸ່ນເຂົ້າເຢັນນະນະ. ຕອນນີ້ອຸ່ນເຂົ້າເຢັນນະນະ? ບໍ່ ນັ້ນເຂົ້າແຊ ເຂົ້າຊາວບ້ານນັ້ນແຫຼະ ມາໃຫ້ໜຶ້ງ. ບັດນີ້ມາແຕ່ພຸ້ນ ຈາກເຮືອນພໍ່ຕາປະມານ 10 ໂມງ ຫຼື 11 ໂມງ ພາໄປຈັບຂຽດອີກ ດຽວທົ່ງນາ. ອໍ. ກິນເຂົ້າປະມານບ່າຍໂມງກາງຄືນນັ້ນແຫຼະ ຕີ 1. ລູກກໍຢາກນອນ ຂ້ອຍກໍພາໄປແລ້ວ ຂ້ອຍອຸ້ມໄປໝົດ. ເບິ່ງນະ ຄົນໃຫຍ່ນະກັນ ບາດໝົດຕີນ. ຍັງບໍ່ເຊົາບໍ່? ແມ່ນ. ກໍມີແຕ່ວ່າຊິຊື້ຢາແດງບໍ່ ຢາທາຕີນເປື່ອຍເນາະ. ໂດຍ. ຊື້ມາໃຫ້ທາງເພິ່ນນຳເນາະພີ່ນ້ອງ. ກະຕິດຕາມ EP ຕໍ່ໄປເດີເນາະ. ສຳລັບຄລິບນີ້ກະບໍ່ໄດ້ໄປແລ້ວເນາະພີ່ນ້ອງ. ແມ່ນ. ບໍ່ໄດ້ໄປ ນັບແຕ່ຮອບໜ້າອີກ. ຮອບໜ້າອີກບໍ່? ແມ່ນ. ຍັງອີກ ຖ້າມີຮອບໜ້າກະຊິພາເພິ່ນໄປເນາະພີ່ນ້ອງ. ໂດຍ. ຖ້າມີຮອບໜ້າ ລົດເຈົ້າກະຮອດເສີຍເນາະ. ແມ່ນ. ປ້າໂທ້ ເບິ່ງຮູທາງບໍ່ງາມ ຢ້ານແຕ່ມັນເສຍຂ້າງທາງຫັ້ນຍາກນະ. ແຕ່ງູແທບດົງມື້ຄືນນີ້ ໂອ້ຍ ເຈົ້າເຫັນເຈົ້າຢ້ານເລີຍ. ໂອ້ ແຖວປຸງກະປີດນະເດ້. ໂດຍ. ກາງຄືນ ບັດນີ້ຝົນຕົກນຳເນາະ. ຂ້ອຍກໍເວົ້າຂໍນຳເຈົ້າທີ່ເຈົ້າທາງແຫຼະ ມື້ຄືນນີ້. ເຊົ້າຝົນຕົກໄດ໋ໃນດົງນະ. ງູບໍ່ເວົ້າ ມັນຢືນແທບທາງເນາະ. ງູຍັງງູເຫຼື້ອມບໍ່ ມັນຢາກ ໄປກາງເວັນກໍຍັງເປັນຕາຢ້ານ ຂຶ້ນພູກະປີດນະ. ປ້າ ໂທ້ ເອົາ ຄວາມຂ້ອຍແບບມັນໝົດຄວາມຄິດແລ້ວ ລົງຈາກພູເນາະ ລົງຫ້ວຍຈົນຂ້ອຍບໍ່ໄດ້ຢຽບເບຣກ ບໍ່ໄດ້ປົດເລກອີ່ຫຍັງເລີຍ. ເອົາແລ້ວ ກໍລົງໄປຈົນ ເຈົ້າເຫັນມື້ຄືນນີ້ ກວ່າຫັດເຈົ້າ ເຮົາແລ່ນອັນນັ້ນຖະໜົນໃຫຍ່ອີກ 40 50 ແລ້ວວະ ກໍຄວາມສູງເນາະ. ແບບຈະປ່ອຍລົງເລີຍ ຈະບໍ່ໄດ້ເບຣກ. ແມ່ນ ແບບມັນລະເມີແລ້ວນະ. ໂອ້ ເຈົ້າເສຍໃຈແຮງ. ບໍ່ໄດ້ເສຍໃຈ ແບບມັນເພີນແລ້ວນະ. ອໍ ມັນບໍ່ໄດ້ຄິດອີ່ຫຍັງເລີຍ ຫຼືຫ້ວຍຫຼືບໍ່ຫ້ວຍໄປຈັກ. ເຈົ້າບໍ່ເປັນຫ່ວງລູກນະຊະ ລູກຊອນ? ບໍ່ ບໍ່ໄດ້ຄິດຫັ້ນນະ ແບບມັນລືມໄປເລີຍ ແບບມັນລະເມີນະ. ອໍ ລະເມີ ກໍຄ້າຍລົດໃກ້ຊິເກີດອຸບັດຕິເຫດ. ແມ່ນ ແບບວ່າເຮົາເລີໄປເລີຍ ຄືເຮົາຝັນໄປເລີຍ. ໂດຍ ອັນຕະລາຍ ອັນຕະລາຍ ຕາລູກ ນີ້ຂ້າງໜ້າໝົດສອງຄົນ ຢູ່ຂ້າງໜ້າອີກ. ແມ່ນ ມີແຕ່ຮອດອັນນັ້ນຊິຂຶ້ນພັງນີ້ ລົດລົ້ມລົງເດ້ ຈັ່ງຮູ້ເມືອ ລົງຫ້ວຍບໍ່ໂຕນີ້. ອໍ ເອົ້າ ຄຸ້ມນີ້ກໍຢ່າໄປຊື້ ອັນນັ້ນຂ້ອຍຊິພາໄປເບິ່ງລົດທາງນີ້ກໍບໍ່ເວົ້າເນາະ. ແມ່ນ ທາງຍາກຢູ່ແຖວໆນັ້ນ. ແມ່ນ ແບບຄົນເຮົາມັນລະເມີໄປເລີຍນະ ຄືເຮົາຝັນແບບໄປທົ່ວທີບນະ. ຄ້າຍໆແບບກ່ອນຈະເກີດອຸບັດຕິເຫດນະ ບໍ່ຄ່ອຍຮູ້ເມືອ. ແມ່ນ ຄືເຮົາຫຼັບໄປແລ້ວ. ໂດຍ ສະຕິເຮົາຂາດໄປແລ້ວເນາະ. ແຕ່ງູແທບດົງນີ້ ໂອ້ຍ ແມ່ນບໍ່ ໃຫ້ຕາຍເປັນຫຍັງກໍໄດ້. ຊ່ຳນີ້ ເພາະວ່າຂອງມັນໃຫຍ່ ງູເຫຼືອມເນາະ. ແມ່ນ ມັນຢາກກັດ ຢາກກັດ ຝົນກໍຕົກອີກເນາະ ບັດນີ້ດິນຊາຍ ບໍ່ເວົ້າແບບນັ້ນເນາະ ເຈືອດໄປເຈືອດເໜືອຢູ່. ບັດນີ້ນ້ຳມັນລົດ ຂ້ອຍຄິດວ່າເຕີມເສັ້ນໜຶ່ງ ມັນຊິຮອດເຮືອນບໍ່? ຮອດເສີ ຍັງເຫຼືອຫຼາຍເຕີບ. ແມ່ນ ມັນກໍບໍ່ຄ່ອຍເປືອງປານໃດດອກ ລົດມໍເຕີໄຊນະ. ບັດນີ້ຂາເມືອນີ້ ໂຊກໍຕົກດຸກອີກ. ອາໂກ ໂຊຍາງ. ແມ່ນ ແຂ່ງຈັ່ງໃດກໍບໍ່ຢູ່ ເດັກນ້ອຍກໍຫຼັບ. ເອົາລະ ອ້າຍແກ້ວ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍໂຕຈົບຄລິບພຽງສ່ຳນີ້ກ່ອນເນາະພີ່ນ້ອງ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍຄືທີແລກບ່າວພອນວ່າຊິພາເພິ່ນໄປຕາມຫາເມຍເພິ່ນຢູ່ບ້ານພໍ່ຕາ ສະຫຼຸບແລ້ວເພິ່ນໄປແຕ່ມື້ວານນີ້ພຸ້ນນະພີ່ນ້ອງ. ໂດຍ ກໍຖືວ່າໂອເຄແຫຼະເນາະ. EP ຕໍ່ໄປບ່າວພອນກໍຊິຊື້ເຂົ້າສານກັບເຄື່ອງປຸງອາຫົງອາຫານ ກໍຄື ໂດຍ ເບິດຄັກບໍ່? ບໍ່ມີ. ເອົາລະເນາະພີ່ນ້ອງ ສຳລັບຄລິບນີ້ບ່າວພອນກໍຈະໄດ້ຂໍໂຕຈົບຄລິບພຽງສ່ຳນີ້ກ່ອນ ກໍມີແຕ່ວ່າຕິດຕາມ EP ຕໍ່ໄປເນາະ. EP ຕໍ່ໄປກໍຊິຊື້ພວກເຄື່ອງປຸງອາຫານມາໃຫ້ເພິ່ນ ແລ້ວກໍເຂົ້າສານເນາະ. ໂດຍ ຈັ່ງໃດກໍຕ້ອງຂໍຂອບພະຄຸນທາງແມ່ຫຼາຍໆເນາະພີ່ນ້ອງ ທີ່ຍັງຊ່ວຍທາງອ້າຍແກ້ວເນາະ. ເພິ່ນກໍໜ້າຈະຊ່ວຍເປັນຄັ້ງສຸດທ້າຍ ເພິ່ນເວົ້າເນາະພີ່ນ້ອງເນາະ. ໂດຍ ໄປ ອ້າວ ອ້າຍແກ້ວ ຂອບໃຈເດີແມ່ເອີຍ. ແມ່ຫຍັງວະ ຊື່ລາວ ເພິ່ນບໍ່ປະສົງອອກນາມກໍໄດ້. ໃຫ້ຢູ່ດີມີແຮງເດີແມ່ເດີ ທີ່ຊ່ວຍລູກຫຼານ ທັງຄອບຄົວອ້າຍແກ້ວ ໃຫ້ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເດີແມ່ເດີ ສາທຸ. ເພິ່ນກໍວ່າເຫັນເຈົ້າແບບບໍ່ມີເຄື່ອງປຸງອາຫານເນາະ. ໂດຍ ເພິ່ນກໍເລີຍວ່າຊິຊ່ອຍ ໃຫ້ແມ່ຢູ່ດີມີແຮງເດີ ໃຫ້ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ.